ທີມງານມາລ້ຽງແບ້ຢູ່ພະລານ. ແປດຄົນ ຖ່າຍຢູ່ທາງໜ້າອີກ ຍ່າງນຳຫຼັງກັນນີ້ແຫຼະ ອາໂກ້ຍເລີຍແຫຼະ ແບບ ໂອ້ ແດດຄັກຂະໜາດເນາະ. ອ້າວ ຄິດວ່າຟາກທາງໝ່ອງນັ້ນ ບໍ່ແມ່ນວ່າເຮືອນໃໝ່ເພິ່ນເດ້ເນາະ. ສຸດເລີຍ ກາຍທາງ ອັນນີ້ບໍ່ເຮືອນເພິ່ນ. ຫຼັງເບີເລີເລີຍເນາະ. ໂອ້ ໄກເຕີບແລ້ວເນາະ ອັນເສົາໄຟເພິ່ນນີ້ໄດ໋. ໂອ້ຍ ເສົາໄຟນັ້ນເປັນຫຼັກ ສອງຫຼັກພຸ້ນຈັກ. ບໍ່ໄມ້ ຫຼືວ່າຊິກິນປາຢູ່ໜອງນີ້ບໍ່? ໜອງຂ້ອຍນີ້ແຫຼະ. ກິນທັງປາ ກິນທັງແບ້ ກິນມັນທັງສອງຢ່າງເລີຍ. ເອົາໜອງນີ້ແຫຼະຕົກເບັດນະ ຈັກມັນຈຸກໂລດແຫຼະ. ຕົກເບັດຕົວນັ້ນປາກົດນ້ອຍ ຕົວນີ້ຈະປະມື ຖ່າຍຮູບລົງບໍ່? ໂອ້ຍ ແມ່ນ. ອໍ ຮ້ອນແທ້ຮ້ອນວ່າເວີຍ. ໂອ້ຍ ເຈົ້າຕ້ອງໄດ້ເຮັດທາງໃຫ້ໄດ້ນີ້ຍາກຂະໜາດເລີຍ. ໄດ້ຫຼີກດິນເຂົາ ດິນເຂົາ ໄດ້ທາງຊອຍເດ້ ເຫັນບໍ່? ທາງ ທາງ ທາງເດີນນະ. ນີ້ ຕົວນີ້ບໍ່? ມາກິນແບ້ເຮືອນສຸລິຍາມື້ນີ້ນະ ຢູ່ພະລານ. ໂອ້ ພາທ່ຽວເດີ ໄປເດີ ມາກັບທີມງານ. ຖືກແລ້ວ ຖືກແລ້ວ. ໄຂບໍ່ເປັນໄດ໋ ປະຕູຣີໂມດເດ້. ໃຊ້ຣີໂມດ ເປີດຣີໂມດໃຫ້ກ່ອນ. ແມ່ບ້ານເປີດ. ນີ້ເຈົ້າຂອງເຮືອນນີ້. ຕຽງແລ້ວບ່ອນຮົ່ມ ມັນຮົ່ມໄປແລ້ວ. ເອົາໂຕະລົງມານີ້ບໍ່? ມັນງຽບດີເວີຍ ເນາະ ແດດເດ້ ເຮົາຕ້ອງກິນຢູ່ນີ້ ຄ່ຳໄປຄ່ຳໄປມັນແຮ່ງຮົ່ມເຂົ້າຮົ່ມເຂົ້າ.